ຄິດຮອດພໍ່ຢູ່ບໍ່? ຖາມຈາກຄວາມຮູ້ສຶກອີ່ຫຼີ ບໍ່ຄິດຮອດເລີຍ. ບໍ່ເລີຍບໍ່? ບ່າວແສນນະ ເອົາ ຮັບປະກັນບໍ່ໄດ້ ເນາະ. ບໍ່ແນ່ ປອດໄພ ກາງຄ່ຳກາງຄືນເນາະ. ໂດຍ. ເອົາ ຖ້າຈັ່ງຊີ້ເດ້ຊັ້ນ ສົມມຸດວ່າເຮົາເຮັດກະຕ໊ອບມາພັກມານອນພີ້ໄດ້ບໍ່? ໄດ້. ໂອ້ ໂອ້ ເພື່ອຊິມ້າງອັນນັ້ນຍາກ ຍາກເລີຍເນາະ. ຍາກ ເພາະວ່າເຮົາກໍບໍ່ມີຜູ້ໃຫຍ່ເນາະ. ໂດຍ. ບໍ່ມີຜູ້ໃຫຍ່ ຊິເອົາໝ່ອງໃດເຮືອນ ສົມມຸດວ່າເຈົ້າວາງແຜນໄວ້ແລ້ວນະວ່າ ຄັນເອົາມຸມພຸ້ນ ໃຫ້ມັນຕິດຂ້າງພຸ້ນ ຕິດຂ້າງພຸ້ນ ໃຫ້ຕິດດິນທາງນີ້ ຕິດດິນທາງພຸ້ນ ໃຫ້ທາງນີ້ໂລ່ງໆຫັ້ນນະ ວ່າເຮົາຊິຢາກເຮັດສວນທາງນີ້ ກໍບອກເພິ່ນໄດ້ເດ້. ເຮົາວາງແຜນໄວ້ໂລດ. ຮະ? ຖ້າວ່າສົມມຸດເຮັດໃນເຮືອນບ້ານນັ້ນ ແບບວ່າຊິເອົາແບບແຖວບ້ານນີ້ມັນບໍ່ມີ. ມີແຕ່ແບບເພິ່ນອອກໃຫ້ເອງ ໃຫ້ເອງ. ເພິ່ນເອົາໃຫ້ເອງ ໄດ້ກະຢ່າ. ແຕ່ກໍບໍ່ຮູ້ ຄືພໍ່ເດີ ກະຖືວ່ານັບຖືເພິ່ນໄວ້ວ່າເປັນພໍ່ ເພິ່ນຜູ້ໃຫ້ກຳເນີດ. ຖ້າບໍ່ມີເພິ່ນ ເຮົາກະບໍ່ມີເຮົາຫັ້ນນະ. ແຕ່ວ່າເຮົາກະ ເມື່ອເພິ່ນເປັນຈັ່ງຊັ້ນ ເຮົາກະຖອຍຫ່າງກ່ອນຫັ້ນນະ. ສຳບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ປະເທດໄທເດ້. ມື້ນີ້ກະບ່າວນົງມາກັບຫຼານນ້ອຍຄືເກົ່າ ພໍ່ແມ່ພີ່ນ້ອງ ມາເບິ່ງດິນເພິ່ນນັ້ນແຫຼະນະ ມາເບິ່ງດິນດອນຕອນຫຍ້າເພິ່ນ. ຕອນນີ້ກະຄວາມຫວັງຂອງຫຼານນ້ອຍກະກຳລັງໃກ້ຈະສູ່ຄວາມຝັນທີ່ຈິງແລ້ວ ຄວາມຝັນທີ່ຕັ້ງໄວ້. ມື້ກ່ອນນີ້ກະບ່າວແສນເພິ່ນກະເອົາຕີນເສົາມາໃຫ້ພໍ່ແມ່ພີ່ນ້ອງ ຕີນເສົາປູນນະ. ໄດ້ຍິນຫຼານນ້ອຍເພິ່ນວ່າ. ເອົ້າ ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າ ພໍ່ແມ່ພີ່ນ້ອງ ບ່າວນົງພາເລາະນະ. ຈັ່ງໃດກໍຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຜູ້ສູ່ຄົນ ທີ່ມອບກຳລັງໃຈມາໃຫ້ໂດຍຕະຫຼອດ ແລະກະຝາກກົດໄລ ກົດແຊ ກົດຕິດຕາມ ບໍ່ວ່າຈະເປັນ FC ເກົ່າ FC ໃໝ່ນະ. ບັນຍາກາດມື້ນີ້ກະສີຄຶ້ມໆ ພໍ່ແມ່ພີ່ນ້ອງ ຝົນເພິ່ງຕົກນະ. ຄວາມຮູ້ສຶກຂອງນ້ອງເພິ່ນກະວ່າດີອົກດີໃຈ ດີອົກດີໃຈ ເພິ່ນກະບໍ່ຄິດບໍ່ຝັນວ່າເຮົາຊິໄດ້ປານນີ້ເນາະ. ແຕ່ວ່າຖ້າບໍ່ເຫັນພວກອ້າຍໆນີ້ ຈັກວ່າຊິໄດ້ນອນກະຕ໊ອບອີກດົນເນາະ. ໂດຍ. ດີແລ້ວ ດີແລ້ວ. ມື້ນີ້ເພິ່ນໃສ່ເສື້ອດີ ຊົງດີໄວ້ພີ່ນ້ອງ. ພໍ່ແມ່ພີ່ນ້ອງເພິ່ນມອບໃຫ້. ໃຜໃຫ້ ໃຜໃຫ້ຫຳເສື້ອນີ້? ຈັກ. ບ່າວຜູ້ໄທມາໃຫ້ນະບໍ່? ແມ່ນນະ. ເຈົ້າບໍ່ໄດ້ຢູ່ເຕີມື້ນະ? ໃສ່ເສື້ອ ຄ້າຍໆວ່າແຕ່ງໂຕດີເລີຍມື້ນີ້ ພໍ່ແມ່ພີ່ນ້ອງ. ເພິ່ນກໍບໍ່ຄິດບໍ່ຝັນວ່າຊິໄດ້ເຮືອນ. ງາມບໍ່? ເຈົ້າເຄີຍເຫັນຮູບເຮືອນແລ້ວບໍ່? ເພິ່ນເອົາໃຫ້ເບິ່ງແລ້ວ. ໂອ້ ຄິດວ່າໃຫຍ່ຊັ້ນໃດ ໄດ້ບໍ່ສ່ຳຫຼັງນີ້? ພີ້ໆ ຫຼັງນີ້. ຈັກ. ຈັກຕິ. ເບິ່ງໃນຮູບນະງາມເດ້ເນາະ. ໂດຍ. ສູງບໍ່? ເພິ່ນເຮັດສູງບໍ່? ໂອ້ ສູງເຕີບ. ຮະ? ສູງເຕີບ. ອໍ ສູງເຕີບ. ມັກບໍ່ຊົງແບບນັ້ນ? ມັກ. ມັກຢູ່ເນາະ. ໂດຍ. ປາດໂທ້ ພີ່ນ້ອງເພິ່ນກໍມັກວ່າຊັ້ນເຖາະ. ຄັນໄດ້ເຮືອນຢູ່ພີ້ ຄິດຮອດທາງໃຕ້ຢູ່ບໍ່? ຄິດຮອດພໍ່ຢູ່ບໍ່? ຖາມຈາກຄວາມຮູ້ສຶກອີ່ຫຼີ ບໍ່ຄິດຮອດເລີຍ. ຄັນບໍ່ໄດ້ເຮືອນນີ້ ຄັນຢູ່ກະຕ໊ອບເກົ່າໆແບບນັ້ນ ຄິດຮອດພໍ່ບໍ່? ຫຼືບໍ່ຮອດ ບໍ່ຄິດຮອດຄືເກົ່າ? ເອີຍ ໜ້າບັກຫຼາຍ. ຢູ່ພີ້ມ່ວນແຫຼະເນາະ. ເຖິງຊິບໍ່ມີເຂົ້າກິນກະຢ່າ ແຕ່ວ່າຂໍໃຫ້ຢູ່ນຳພໍ່ແມ່ພີ່ນ້ອງເນາະ. ຢູ່ນຳຍາດຕິພີ່ນ້ອງ ຖືກແລ້ວ. ຈັ່ງໃດເພິ່ນກໍຊິໄດ້ເຮືອນແຮງຄັກແລ້ວບັດນີ້. ຈັ່ງໃດກໍຢ່າ ພໍ່ກໍຄືພໍ່ເດີ ກໍຖືວ່ານັບຖືເພິ່ນໄວ້ວ່າເປັນພໍ່ ເພິ່ນຜູ້ໃຫ້ກຳເນີດ. ຖ້າບໍ່ມີເພິ່ນ ເຮົາກໍບໍ່ມີເຮົາຫັ້ນນະ. ແຕ່ວ່າເຮົາກະ ເມື່ອເພິ່ນເປັນຈັ່ງຊັ້ນ ເຮົາກະຖອຍຫ່າງກ່ອນຫັ້ນນະ. ພຸ້ນ ບັກຫຼ້າເຖົ້າໆ ອາຍຸຫຼາຍໆ ໂອ້ ຄິດຮອດພໍ່ເດ້. ຄິດຮອດພໍ່ ຄິດຮອດໃດ ບັດອາຍຸຫຼາຍ ແບບຍາມເຮົາມີບັນຫາໜັກໆນີ້ ເຮົາຊິຄິດເຫັນພໍ່ແມ່ໂລດ. ຈັກແຫຼະ ຕອນນີ້ຍັງບໍ່ທັນຄິດຮອດດອກ ຍັງຄິດຮອດມ່ວນຢູ່. ນະ ພໍ່ແມ່ພີ່ນ້ອງ ເພິ່ນກະ ຂ້ອຍກະຢາກເຫັນຄືກັນເດ້ ວ່າມັນຊິງາມສ່ຳໃດເຮືອນ. ໂອ້ຍ ກະຊິມາເບິ່ງຢູ່ ຖ້າເພິ່ນເຮັດແລ້ວຊິມາເບິ່ງ ຄັນມາ ຄັນເປັນໄປໄດ້ຊິມາເບິ່ງຄູ່ມື້ ຄູ່ມື້ ຊິມາຊ່ອຍສ້າງຫັ້ນນະ. ຊ່ອຍສ້າງ ເພິ່ນບໍ່ເອົາເງິນໃຫ້ກະຢ່າດອກ ຊ່ອຍດ້ວຍໃຈ. ຖ້າເພິ່ນເຮັດກະຕ໊ອບນີ້ເນາະ ຂໍປູກແຖວນີ້ກ່ອນກະໄດ້ ບໍ່ໄດ້ເດ້ເນາະ ເຮົາກະຕ້ອງປູກຢູ່ດິນເຮົາ ປູກຢູ່ດິນກ່ອນ. ບາງເທື່ອກະມີແຕ່ເພິ່ນມາເຮັດບ້ານໄວ້ຊື່ໆ. ຮະ? ໄຟກະໃກ້ໆເລີຍບາດນີ້ ເຮັດແລ້ວເອົາໄຟເຂົ້າໂລດເນາະ ຄືຊິບໍ່ຍາກດອກຕິ. ບໍ່ເອົາໄຟ ບໍ່ເອົາໄຟຟ້າບໍ່? ຢ້ານຫຍັງ? ຢ້ານ ເອົາແຕ່ໄຟກະແສງ. ໂອ້ ເອົາແບບໂຊລາເຊວນີ້ຫວາ? ໂດຍ ຄັນແບບນີ້ເດຊະ ມັນສະບາຍໂພດບໍ່ ຫຼືຈັ່ງໃດ? ຢ້ານຈັ່ງໃດຄັນແບບນີ້? ຄັນເອົາແບບສາຍລົງເລີຍ ຢ້ານມັນແພງ ຫຼືຢ້ານແບບຈ່າຍລາຍເດືອນບໍ່ໄດ້ ຫຼືຈ່າຍຄ່າໄຟ ຢ້ານຈ່າຍຄ່າໄຟບໍ່ພໍບໍ່? ໂດຍ ເນາະ ກະແມ່ນຢູ່ ຄັນເຮົາບໍ່ຈຳເປັນກະບໍ່ຕ້ອງໃຊ້. ເອົາ ບັດຊິສາກໂທລະສັບເດຊະ ບໍ່ສາກກະໄດ້ບໍ່? ນ້ອງເພິ່ນວ່າ ໄຟນີ້ບໍ່ຕ້ອງ ບໍ່ໃສ່ກະໄດ້ ພໍ່ແມ່ພີ່ນ້ອງ ບໍ່ເອົາກະໄດ້ນະໄຟ. ຂໍໃຫ້ມີເຮືອນຢູ່ ມີອູ່ນອນ ມີໝອນໜູນນະ ໄຟນີ້ບໍ່ຈຳເປັນເນາະ. ບໍ່ຈຳເປັນ ບ່າວກະວ່າຊັ້ນແຫຼະ ຄັນເຮົາມີໝ່ອງຢູ່ໝ່ອງນອນແຫຼະ ໄຟກະບໍ່ຈຳເປັນ. ແຕ່ກີ້ເຮົາກະຍັງບໍ່ມີໄຟເນາະ ຍັງຢູ່ກັນໄດ້. ຄ່ຳມາແລ້ວກະນອນໂລດ. ຖືກຕ້ອງ. ໂຊລາເຊວກະພໍໄດ້ໄຕ້ກິນເຂົ້າກິນນ້ຳກະພໍນະ. ໂອ້ ຄັກເລີຍບັດ ທາງເຂົ້າທາງນີ້ກະຊິ ຈັ່ງໃດມັນກະແຫ້ງແລ້ວນີ້ ເດືອນ 1 ເດືອນ 2 11 12 ກະເລີ່ມ ຝົນບໍ່ຕົກກະບໍ່ແຊະດອກແຖວນີ້. ນະ ຖືວ່າຄັກໆໄປພີ່ນ້ອງ. ການຊ່ວຍເຫຼືອຂອງອັນນີ້ກະຖືວ່າຍັງຢູ່ຂັ້ນຕອນຂອງການຊ່ອຍກັນຢູ່ເດ້ພີ່ນ້ອງ ຊ່ອຍກັນ ຊ່ອຍຜູ້ລະເລັກຜູ້ລະນ້ອຍ ຜູ້ລະຮ້ອຍຜູ້ລະພັນເດີ ພໍ່ແມ່ພີ່ນ້ອງ ຊ່ອຍນ້ອງເພິ່ນ ຊ່ອຍຫຼານເພິ່ນ. ຄັນຊິອາໄສຜູ້ຫຼັກຜູ້ດຽວກະ ມັນກະຊິຈັ່ງໃດແຫຼະ ກະບໍ່ໄຫວຄືກັນເນາະ ພໍ່ແມ່ພີ່ນ້ອງ ກະຊ່ອຍກັນ. ຜູ້ໃດມີຈິດໃຈໃສສັດທາຢາກຊ່ອຍນ້ອງ ຊ່ອຍເອື້ອຍເພິ່ນ ພໍ່ແມ່ພີ່ນ້ອງ ຄືບ່າວນົງວ່າແຫຼະ ຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ລວມໆກັນນະ ຊິໃຫ້ທາງບ່າວແສນ ບ່າວສາລີ ບ່າວນົງກະໄດ້ ພໍ່ແມ່ພີ່ນ້ອງ. ບ່າວນົງກະຊິເກັບໄວ້ໃຫ້ບ່າວແສນ ພໍ່ແມ່ພີ່ນ້ອງ ລວບລວມກັນໃຫ້ເປັນຫຼາຍໆ ກະຄ່ອຍເຮັດໄປນະ ພໍ່ແມ່ພີ່ນ້ອງ. ບ່າວນົງກະຢາກເປັນສະພານບຸນຄືກັນ. ນີ້ກະລຽນເຊີນນະ ພໍ່ແມ່ພີ່ນ້ອງ ຮ່ວມກັນ ບໍ່ວ່າຈະເປັນພີ່ນ້ອງ ພໍ່ແມ່ພີ່ນ້ອງທີ່ຢູ່ພາຍໃນປະເທດ ແລະ ຕ່າງປະເທດ. ອັນນີ້ກະຖືວ່າຊ່ອຍເພື່ອນມະນຸດໂລກນຳກັນ ພໍ່ແມ່ພີ່ນ້ອງ. ຄົນເຮົາກະຄືວ່າແຫຼະ ຍາມມັນມີບັນຫາ ແປດດ້ານມັນມືດເບິດ ມອງຫາຜູ້ໃດກະບໍ່ເຫັນ ພໍ່ແມ່ພີ່ນ້ອງ. ແລ້ວມື້ນີ້ເພິ່ນກະຖືວ່າ ເພິ່ນກະໄດ້ ສ່ຳວ່າຍົກພູເຂົາອອກຈາກອົກແລ້ວ ລູກໆຫຼານໆເພິ່ນກະ ກໍໄດ້ມີທີ່ຢູ່ທີ່ອາໄສເປັນຂອງເຈົ້າຂອງແລ້ວໄດ໋ ພໍ່ແມ່ພີ່ນ້ອງນະ. ເອົາ ຈັ່ງໃດກໍສາມາດຮ່ວມກັນເດີ ພໍ່ແມ່ພີ່ນ້ອງ ຮ່ວມຊ່ອຍກັນແຫຼະນະ ຜູ້ລະເລັກຜູ້ລະນ້ອຍ ເພື່ອໃຫ້ເພິ່ນຄິດວ່ານີ້ໜ້າຈະບໍ່ດົນດອກເນາະ ເພາະວ່າພໍ່ບ້ານນີ້ເພິ່ນຊິກ່ຽວເຂົ້າແລ້ວແຫຼະເນາະ ກ່ຽວເຂົ້າແລ້ວ ປັ່ນແລ້ວແລ້ວ ປັ່ນກໍແລ້ວແລ້ວ ບໍ່ ມັນໜ້າຈະມື້ນີ້ມື້ອື່ນກໍແລ້ວແລ້ວແຫຼະ ເພິ່ນກໍມັດມ້ຽນເບິດແລ້ວ ເພິ່ນກໍຊິໜ້າຈະຕຽມລົງມືເຮັດນະ ພໍ່ແມ່ພີ່ນ້ອງ ຕຽມລົງມືເຮັດ ຕຽມລົງມືສ້າງ ຂຸດສຸມຂຸດເສົານີ້ແຫຼະ ພໍ່ແມ່ພີ່ນ້ອງ ຂຸດຫຼຸມແຫຼະນະ ອີກປະມານອາທິດນີ້ ກໍອາທິດນີ້ອາທິດໜ້າ ປະມານນີ້ແຫຼະ ເພິ່ນກໍຊິຕຽມແລ້ວນະ ພໍ່ແມ່ພີ່ນ້ອງ. ເອົາ ມື້ນີ້ກໍບ່າວນົງກໍບໍ່ມີຫຍັງຫຼາຍ ພາມາເບິ່ງດິນດອນຕອນຫຍ້າຊື່ ພໍ່ແມ່ພີ່ນ້ອງ ພາມາເບິ່ງດິນດອນຕອນຫຍ້າຂອງຫຼານນ້ອຍ. ນີ້ກໍຂໍມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງລຸງປ້າເບິດສຸຜູ້ສຸຄົນທີ່ກົດໄລ ກົດແຊ ກົດຕິດຕາມເຊັ່ນເກົ່າເຊັ່ນເຄີຍນະ ຂໍມົກຂອບໃຈ ຂອບພະຄຸນຫຼາຍໆ. ເອົາ ຕອນນີ້ກໍສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສຸຜູ້ສຸຄົນທີ່ເຄົາລົບ ເອື້ອຍເພິ່ນມາຫາອີກເທື່ອໜຶ່ງ ເມື່ອກີ້ຫຼານນ້ອຍພາມາ ເອື້ອຍເພິ່ນພາມາຊົມອີກນະ ພໍ່ແມ່ພີ່ນ້ອງ. ຕອນນີ້ກໍປະມານ 4 ໂມງກວ່າໆແລ້ວ 4 ໂມງແລ້ວ 4 ໂມງແລ້ວ 4 ໂມງແລ້ວ. ຫຼານນ້ອຍກໍໄດ້ມານຳ ອາບນ້ຳອາບທ່າແລ້ວນີ້ ແຕ່ງໂຕ. ນະ ເອົາ ສະບາຍດີເດີເອື້ອຍ ສະບາຍດີ ສະບາຍດີ. ໂດຍ ລາວວ່າຊິເອົາມາມ້ຽນໄມ້ຢູ່ນີ້. ໂອ້ ລາວຊິເອົາໄມ້ມາມ້ຽນໄວ້ນີ້ ເພາະວ່າມັນຢູ່ເຮືອນ ພໍ່ບ້ານນະບໍ່? ບໍ່ໄດ້ ບ່າວແສນ ບ່າວແສນນະ. ເອົາ ຮັບປະກັນບໍ່ໄດ້ ເນາະ ບໍ່ແນ່ ກາງຄ່ຳກາງຄືນເນາະ. ໂດຍ ເອົາ ຖ້າຈັ່ງຊີ້ເດ້ຊັ້ນ ສົມມຸດວ່າເຮົາເຮັດກະຕ໊ອບມາພັກມານອນພີ້ໄດ້ບໍ່? ໄດ້. ໂອ້ ໂອ້ ເພື່ອຊິມ້າງອັນນະ ຍາກ ຍາກເລີຍເນາະ. ຍາກ ເພາະວ່າເຮົາກໍບໍ່ມີຜູ້ໃຫຍ່ເນາະ. ໂດຍ ບໍ່ມີຜູ້ໃຫຍ່ ທີ່ຊິມ້າງເອງກໍຍາກ. ໂດຍ ຄັນຊິເອົາໄວ້ຫັ້ນ ບັດຄົນມາຄົນໄປຊັ້ນ. ກໍແມ່ນຢູ່ ແຕ່ວ່າບັດວ່າແລ້ວຊ່າງເພິ່ນຊິວ່າ ໂອ້ຍ ເອົາໄວ້ພີ້ ຕ້ອງບໍ່ຖາມຊ່າງກ່ອນ. ແຕ່ວ່າເລື່ອງຢ້ານແຕ່ມັນເສຍມັນຫາຍແດ່ເນາະ. ໂດຍ ບໍ່ປອດໄພດອກ. ເອື້ອຍເພິ່ນວ່າບໍ່ປອດໄພ ພໍ່ແມ່ພີ່ນ້ອງ ຖ້າເອົາໄມ້ມາໄວ້ແຖວນີ້. ເປັນຈັ່ງໃດ? ຫັ້ນລະ ເພາະວ່າຫຍັງ ມັນກະໄກຫູໄກຕາເນາະ. ໄກຫູໄກຕາເຈົ້າຂອງແດ່ ພໍ່ແມ່ພີ່ນ້ອງນະ. ຄັນແລ້ວເຮືອນນີ້ກະ ໂຕ ເຫັນຮູບແລ້ວບໍ່ ເຮືອນນະ ເຫັນແລ້ວບໍ່ຮູບ ເພິ່ນເອົາໃຫ້ເບິ່ງແລ້ວບໍ່? ມັນເປັນຈັ່ງໃດ? ສູງຫຼືຕ່ຳ? ສູງ. ໂອ້ ມັນເປັນໂມເດີນບໍ່? ມັນງາມແບບຄືກັບເຮືອນສະໄໝແຕ່ກີ້ບໍ່? ບໍ່ໄດ້. ໂອ້ ເອື້ອຍເພິ່ນກໍຍັງບໍ່ຮູ້ວ່າມັນເປັນຈັ່ງໃດ ແຕ່ວ່າເບິ່ງຮູບແລ້ວເນາະວ່າງາມ. ຫັນໜ້າໄປທາງໃດບາດນີ້? ຫັນໜ້າມາພີ້. ທາງພີ້. ປິ່ນຫົວໄປພຸ້ນ. ໂດຍ. ຕາເວັນອອກທາງໃດລະ? ຕາເວັນອອກ. ຮະ? ທາງພຸ້ນບໍ່ ຕາເວັນອອກ? ທາງນີ້ຕິ? ທາງນີ້ ເດ້. ຫຼືຊິຫັນຫົວມາພີ້? ເອົາ ກໍແລ້ວແຕ່ ຄັກຢູ່ ຫັນຫົວໄປທາງໃດກໍຂໍໃຫ້ຫັນໜ້າມາທາງນີ້ ຫັນປະຕູມາທາງນີ້ ຍ່າງລົງທາງນີ້ ຫັນຫົວທາງນີ້. ຄັກໆໆ ໄປເປັນນະ. ໂອ້ຍ ງາມອີ່ຫຼີ ດິນເພິ່ນກະພຽງລິດນະ ພຽງລິດເຮັດໃຫ້ປູກ ແຕ່ວ່າໝ່ອງຊິເຮັດສວນນີ້ຍາກເດ້ເນາະ. ຊິເຮັດໄດ້ບໍ່ສວນແບບນີ້? ປຸກເຮືອນກໍລະວັງ ວັງກາງນີ້. ຫຼືຊິເອົາຈັ່ງຊີ້ກໍໄດ້ຊະ ຖ້າຍາມ ຖ້າເພິ່ນຖາມວ່າຊິເອົາໝ່ອງໃດເຮືອນ ສົມມຸດວ່າເຈົ້າວາງແຜນໄວ້ແລ້ວແຫຼະວ່າ ຄັນເອົາມຸມພຸ້ນ ໃຫ້ມັນຕິດຂ້າງພຸ້ນ ຕິດຂ້າງພຸ້ນ ໃຫ້ຕິດດິນທາງນີ້ ຕິດດິນທາງພຸ້ນ ໃຫ້ທາງນີ້ໂລ່ງໆຫັ້ນນະ ວ່າເຮົາຊິຢາກເຮັດສວນທາງນີ້ ກໍບອກເພິ່ນໄດ້ເດ້. ເຮົາວາງແຜນໄວ້ໂລດ. ຮະ ຈົກເອົາແຫຼະ ຫຼານນ້ອຍເດີ ບອກເພິ່ນໂລດ ຢາກໃຫ້ມັນຕິດທາງພຸ້ນຊະ ໃຫ້ມັນຕິດທາງພຸ້ນ ໃຫ້ທາງນີ້ຫຼາຍໆ ໃຫ້ທາງພຸ້ນຫຼາຍໆ ເພື່ອຊິໄດ້ເຮັດສວນ ຊິໄດ້ເຮັດ ພໍໄດ້ປູກນັ້ນປູກນີ້. ທາງນີ້ກໍດິນງາມຢູ່ເນາະ ປູກກໍຊິໄດ້ງາມຢູ່ດອກ. ເອົາ ຄິດວ່າດົນບໍ່ເພິ່ນເຮັດເຮືອນນີ້ແລ້ວ? ບໍ່ ບໍ່ດົນນະ. ວ່າ ປະມານເດືອນ ເດືອນໜຶ່ງ. ເດືອນໜຶ່ງເນາະ. ບ່າວນົງກໍບໍ່ເຄີຍເຫັນຢູ່ເພິ່ນເຮັດເຮືອນແບບ ເຮັດເຮືອນແບບທີ່ວ່າເອົາແປ້ນໂຊລານະ ແປ້ນໂຊລາໃສ່ເລີຍ ບໍ່ແມ່ນແປ້ນໄມ້ໃດ ແປ້ນໂຊລາໄວຢູ່ແບບນັ້ນ. ຂໍໃຫ້ຕັ້ງເສົາຕີໂຄງໄວ້ແລ້ວລຽບຮ້ອຍນີ້ ຄາວດຽວປຶບປັບປຶບປັບ ບໍ່ຮອດເດືອນ. ຖ້າແບບວ່າເຮັດຄູ່ມື້ຄູ່ມື້ ເຮັດຄືຄົນຫວຽດເຮັດ ເຮັດຕັ້ງແຕ່ 6 ໂມງ ເລີກ 6 ໂມງ ຄັນແບບນັ້ນນະແລ້ວໄວ ເພາະວ່າເຫັນຄົນຫວຽດເຮັດນີ້ໄວ. ຈັກແລ້ວຄົນລາວ ຄົນພື້ນທີ່ພ້ອມກໍຊິ ບໍ່ຊວນ ຄົນໃນບ້ານເຮັດ ຄົນໃນບ້ານ ພໍ່ເພິ່ນເອງນັ້ນແຫຼະເປັນຜູ້ອອກແບບ ແຕ່ວ່າປານນັ້ນກໍຍັງຊ້າຢູ່. ຊ້າ ເຮືອນອ້າຍເກິ່ງແດ່ກະ ໂອ້ ຄັກ ເປັນເຮືອນໄມ້ໝົດເລີຍ ເປັນໂມເດີນໄມ້ ໄມ້ເບິດເລີຍ ເອົາໄມ້ເບິດເລີຍ ບໍ່ໄມ້ແຕ່ສັງກະສີ. ຄັກຢູ່ຕົວນັ້ນກະ ຄັນຄືເຈົ້ານີ້ ຄືກັບເຮືອນອ້າຍເກິ່ງນີ້ງາມ ເພາະວ່າເຈົ້າລູກຫຼາຍແດ່ກະ ມັນຫ້ອງໃຫຍ່ຫ້ອງກວ້າງ ມັນກໍເລີຍເໝາະ. ເອົາ ສົມມຸດໃນເຮືອນບ້ານອັນນີ້ມັນກໍບໍ່ມີ. ຮະ? ຖ້າວ່າສົມມຸດໃນເຮືອນບ້ານອັນນີ້ ແບບວ່າຊິເອົາແບບແຖວບ້ານນີ້ມັນບໍ່ມີ ມີແຕ່ແບບເພິ່ນອອກໃຫ້ເອງ ໃຫ້ເອງ. ເພິ່ນອອກໃຫ້ເອງ ແຕ່ກໍບໍ່ຮູ້ ບາງເທື່ອມັນອາດຈະບໍ່ຄືໃນບ້ານນີ້ກໍໄດ້. ມັນອາດຈະໃຫຍ່ ອາດຈະດູດີກວ່າບ້ານນີ້ກໍໄດ້. ຕາມເບິ່ງຮູບນະຄືສູງເດ້ ແມ່ນບໍ່? ສູງ ສູງ ຕະເລິງເຢິງ ແບບວ່າຕີນມັນກໍສູງແລ້ວ ເສົາອີກສູງເຕີບ ພໍ່ແມ່ພີ່ນ້ອງ ເກືອບຊິ 4-5 ແມັດ ປະມານນີ້ແຫຼະ. ຫຼານນ້ອຍຊິເມືອແລ້ວ ໄປເມືອຊັ້ນ ຊິໄປເຮືອນອ້າຍ. ຂ້ອຍຊິເມືອກໍໄດ້ບັດນີ້. ຂອບມົກຂອບໃຈຫຼາຍໆ. ສາທຸ ສາທຸອ້າຍ. ບາຍບາຍກ່ອນ ບາຍບາຍແດ່ ບາຍບາຍ ບາຍບາຍ. ບາຍບາຍເວີຍ ມື້ນີ້ ບາຍບາຍ ບາຍບາຍ ບາຍບາຍ. ເອົາ ຂອບມົກຂອບໃຈເອື້ອຍຫຼາຍໆ. ເອົາ ມື້ນີ້ເຮົາກໍຊິໄດ້ເດີນທາງກັບກ່ອນເດີນະ ພໍ່ແມ່ພີ່ນ້ອງ ຊິໄດ້ເດີນທາງກັບປະມານ 4 ໂມງກວ່າໆແລ້ວ ເວລານີ້ກໍຖືວ່າຄ່ຳ ພໍ່ແມ່ພີ່ນ້ອງເພິ່ນກໍໄດ້ກັບຈາກໄຮ່ຈາກນາແລ້ວ ໃນຊ່ວງນີ້ ກ່ຽວເຂົ້າກຳລັງຊິແລ້ວ ບາງຄົນກໍແລ້ວ ບາງຄົນກໍຍັງບໍ່ທັນແລ້ວນະ. ນີ້ກໍຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທຸກໆຄົນ